ປະຊາຊົນບ້ານຊຽງຮົ່ມ, ບ້ານທ່າຄຳເຫຼື້ອມ ແລະ ບ້ານກອງປະທຸມວັນ ຮ່ວມກັບອາສາສະໝັກຊາວໜຸ່ມຕະລຸມບອນ ສ້າງຂະບວນການປັ້ນຝາຍກັກນ້ຳຊົ່ວຄາວ ທີ່ສາຍນ້ຳເຊຊັງຊອຍ ເພື່ອເກັບນ້ຳໄວ້ໃຫ້ແກ່ການຜະລິດລະດູແລ້ງ. ໃນວັນທີ 12 ມັງກອນ 2026 ນີ້, ປະຊາຊົນບ້ານຊຽງຮົ່ມ, ບ້ານທ່າຄຳເຫຼື້ອມ, ບ້ານກອງປະທຸມວັນ ຮ່ວມກັບກອງອາສາສະໝັກຊາວໜຸ່ມຕະລຸມບອນເມືອງ ໄດ້ສາມັກຄີກັນສ້າງຂະບວນການປັ້ນຝາຍທົດນ້ຳຊົ່ວຄາວ ທີ່ສາຍນ້ຳເຊຊັງຊອຍ ເຂດບ້ານຊຽງຮົ່ມ ເພື່ອກັກເກັບນ້ຳໄວ້ໃຫ້ແກ່ການຜະລິດລະດູແລ້ງ, ໂດຍການນຳພາຂອງຍາທ່ານຕົ້ນ ເຈົ້າອະທິການວັດບ້ານຊຽງຮົ່ມ ພ້ອມດ້ວຍທ່ານ ທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໃນສາມບ້ານ ພ້ອມດ້ວຍກອງອາສາສະໝັກຊາວໜຸ່ມຕະລຸມບອນເຂົ້າຮ່ວມ. ການສ້າງຝາຍທົດນ້ຳຊົ່ວຄາວນີ້ ເປັນການສ້າງຂະບວນການໃນການກັກເກັບນ້ຳ ເພື່ອການຜະລິດລະດູນາແຊງຂອງປະຊາຊົນໃນສາມບ້ານ, ເປັນການສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການຜະລິດໃນລະດູແລ້ງ ໂດຍເຮັດທຸກໆປີ, ເຊິ່ງໜ້າວຽກບັນດາກອງອາສາສະໝັກ ແລະ ປະຊາຊົນ ໄດ້ຮ່າຍດິນຊາຍໃສ່ກະສອບຈຳນວນ 2,500 ສອບ ແລ້ວຈັດລຽງເປັນຄູກັນນ້ຳ. ຫຼັງຈາກຈັດຮຽງເປັນທີ່ຮຽບຮ້ອຍແລ້ວ, ກໍໄດ້ໃຊ້ລົດແມັກໂຄມາຈົກດິນໃສ່ທາງກາງ, ເຊິ່ງຝາຍມີຄວາມຍາວ 150 ແມັດ, ກວ້າງ 4 ແມັດ, ສູງ 1.50 ແມັດ. ໃນການສ້າງຝາຍທົດນ້ຳຊົ່ວຄາວນີ້, ເຊິ່ງມັນເປັນທາງເລືອກດຽວໃນການກັກເກັບນ້ຳໃຫ້ພຽງພໍຕໍ່ຄວາມຕ້ອງການຊົມໃຊ້ເຂົ້າໃນການຜະລິດລະດູແລ້ງຂອງທຸກໆປີ.